ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ປັດຈຸບັນນີ້ອາເມລິກາກຳລັງປະເມີນສະຖານະການຢູ່ໃນປະເທດເວເນຊູເອລາຢູ່. ໂດຍສະເພາະອາເມລິກາກຳລັງປະເມີນວ່າ ການທີ່ອາເມລິການັ້ນໄດ້ເຂົ້າໄປແຊກແຊງ ແລະ ຈັບຕົວທ່ານມາດູໂຣ ເຊິ່ງເປັນປະທານາທິບໍດີຂອງເວເນຊູເອລານັ້ນ, ມາຮອດປັດຈຸບັນນີ້ ອາເມລິກາຈະເດີນໜ້າຕໍ່ ຫຼື ຈະຖອຍຫຼັງດີ? ແລະ ການກະທຳທີ່ຜ່ານມາຂອງອາເມລິການັ້ນ ມັນຄຸ້ມຄ່າຫຼືບໍ່, ທ່ານຜູ້ຊົມ? ເພາະເປົ້າໝາຍໃຫຍ່ຂອງອາເມລິກາພາຍໃຕ້ການນຳຂອງທຣຳໃນປະເທດເວເນຊູເອລາ ນັ້ນກໍຄືການຄອບຄອງແຫຼ່ງພະລັງງານຂອງເວເນຊູເອລານັ້ນເອງ, ບໍ່ວ່າຈະເປັນນ້ຳມັນສຳຮອງ ແລະ ອາຍກາສທຳມະຊາດ. ເພາະປະເທດເວເນຊູເອລານັ້ນມີພະລັງງານນ້ຳມັນສຳຮອງເປັນອັນດັບ 1 ຂອງໂລກ ແລະ ມີອາຍກາສທຳມະຊາດສຳຮອງເປັນອັນດັບ 10 ຂອງໂລກ. ເວົ້າໄດ້ວ່າ ຖ້າຫາກວ່າອາເມລິການັ້ນສາມາດຄອບຄອງແຫຼ່ງພະລັງງານເຫຼົ່ານີ້ໄດ້, ອາເມລິກາກໍຈະອີ່ມໄປອີກດົນ, ທ່ານຜູ້ຊົມ. ແຕ່ເບິ່ງຄືວ່າຈາກສະຖານະການທີ່ມັນເກີດຂຶ້ນໃນປັດຈຸບັນນີ້ນັ້ນ, ອາເມລິກາໜ້າຈະຫຼຸບທຶນເສຍແລ້ວ, ທ່ານຜູ້ຊົມ. ເພາະຫຼັງຈາກທີ່ອາເມລິການັ້ນໄດ້ເຂົ້າໄປແຊກແຊງ ແລະ ຈັບກຸມຕົວ ຫຼືວ່າລັກພາຕົວທ່ານມາດູໂຣສຳເລັດແລ້ວ, ອາເມລິກາພາຍໃຕ້ການນຳຂອງທຣຳນັ້ນ ກໍໄດ້ພະຍາຍາມຊັກຊວນບໍລິສັດນ້ຳມັນລາຍໃຫຍ່ຕ່າງໆຂອງສະຫະລັດອາເມລິການັ້ນ ເຂົ້າໄປລົງທຶນໃນປະເທດເວເນຊູເອລາ, ໂດຍສະເພາະແມ່ນການຂຸດຄົ້ນ ຫຼືວ່າດູດເອົານ້ຳມັນຂອງເວເນຊູເອລາໄປຂາຍນັ້ນເອງ, ທ່ານຜູ້ຊົມ. ແຕ່ເບິ່ງຄືວ່າບໍລິສັດຍັກໃຫຍ່ທາງດ້ານພະລັງງານຂອງອາເມລິການັ້ນ ບໍ່ເຫັນດີເຫັນງາມ ແລະ ບໍ່ຍິນຍອມທີ່ຈະເຂົ້າໄປຕາມຄຳຮ້ອງຂໍຂອງສະຫະລັດອາເມລິກາພາຍໃຕ້ການນຳຂອງທຣຳ. ເພາະບໍລິສັດເຫຼົ່ານີ້ໄດ້ປະເມີນແລ້ວວ່າ ຖ້າຫາກວ່າພວກເຂົາເຂົ້າໄປລົງທຶນໃນສະຖານະການທີ່ເປັນຢູ່ປັດຈຸບັນນີ້, ບໍ່ວ່າຈະເປັນສະຖານະການພາຍໃນຂອງປະເທດເວເນຊູເອລາ ທີ່ຍັງບໍ່ທັນມີຄວາມສະຫງົບສຸກ ແລະ ຍັງບໍ່ທັນມີສະຖຽນລະພາບ, ມີຝ່າຍຕໍ່ຕ້ານເປັນຈຳນວນຫຼາຍ, ບໍ່ວ່າຈະເປັນບໍລິສັດພະລັງງານຂອງເວເນຊູເອລາ, ໂດຍສະເພາະແມ່ນແທ່ງຂຸດເຈາະນ້ຳມັນຂອງເວເນຊູເອລານັ້ນ ແມ່ນໄດ້ຮັບຄວາມເສຍຫາຍ ຫຼືວ່າມີຄ່າຫຼຸຍຫຽດຫຼາຍສົມຄວນ. ຖ້າຫາກວ່າບໍລິສັດພະລັງງານນ້ຳມັນຂອງອາເມລິກາເຫຼົ່ານີ້ເຂົ້າໄປຂຸດຄົ້ນ ຫຼືວ່າດູດນ້ຳມັນຂອງເວເນຊູເອລາໄປຂາຍນັ້ນ, ບັນດາບໍລິສັດເຫຼົ່ານີ້ກໍຈະມີການລົງທຶນເປັນຈຳນວນມະຫາສານ, ບໍ່ວ່າຈະເປັນການສ້ອມແຊມແທ່ງຂຸດເຈາະທີ່ໄດ້ຮັບຄວາມເສຍຫາຍຢ່າງໜັກໜ່ວງຈາກມາດຕະການຄວ່ຳບາດຂອງສະຫະລັດອາເມລິກາ ແລະ ຊາດຕາເວັນຕົກນັ້ນ, ລວມໄປເຖິງການທີ່ຈະກັ່ນນ້ຳມັນອອກໄປຂາຍນັ້ນ ກໍຖືວ່າເປັນເລື່ອງຍາກສຳລັບພວກເຂົາ. ເພາະນ້ຳມັນໃນປະເທດເວເນຊູເອລານັ້ນ ເປັນນ້ຳມັນທີ່ມີຄຸນນະພາບຕ່ຳ, ຈະຕ້ອງໃຊ້ຄວາມພິຖີພິຖັນໃນການກັ່ນເພື່ອໃຫ້ໄດ້ນ້ຳມັນໄປຂາຍນັ້ນເອງ, ທ່ານຜູ້ຊົມ. ເພາະສະນັ້ນ, ປະເມີນຈາກສອງຈຸດ, ບໍ່ວ່າຈະເປັນແທ່ງຂຸດເຈາະ ແລະ ການກັ່ນແລ້ວ, ຈະຕ້ອງໃຊ້ເງິນທຶນເປັນຈຳນວນມະຫາສານ ແລະ ມີການປະເມີນກັນວ່າອີກ 10 ຫາ 15 ປີຂ້າງໜ້າ, ພວກເຂົາຈຶ່ງຈະສາມາດສ້າງກຳໄລຈາກການເຂົ້າໄປລົງທຶນໃນປະເທດເວເນຊູເອລານັ້ນ, ທ່ານຜູ້ຊົມ. ແຕ່ບັນຫາໃຫຍ່ຂອງອາເມລິກາຍັງບໍ່ແລ້ວເທົ່ານັ້ນ, ທ່ານຜູ້ຊົມ. ຫຼັງຈາກທີ່ສະຫະລັດອາເມລິກາໄດ້ຊັກຊວນໃຫ້ບັນດາບໍລິສັດພະລັງງານຍັກໃຫຍ່ຂອງອາເມລິກາເຂົ້າໄປລົງທຶນໃນປະເທດເວເນຊູເອລາແລ້ວ, ແຕ່ບໍ່ປະສົບຜົນສຳເລັດນັ້ນ, ບັນຫາໃຫຍ່ອີກຢ່າງໜຶ່ງນັ້ນກໍຄື ອາເມລິກາຕ້ອງໄດ້ໃຊ້ກອງເຮືອເປັນຈຳນວນຫຼາຍ ຄອຍເຝົ້າລະວັງໃນນ່ານນ້ຳຂອງປະເທດເວເນຊູເອລາ, ຄອຍປ້ອງກັນບໍ່ໃຫ້ປະເທດອື່ນເຂົ້າໄປໃນປະເທດເວເນຊູເອລາໄດ້, ໂດຍສະເພາະຣັດເຊຍ ແລະ ຈີນເປັນຕົ້ນ. ການທີ່ສະຫະລັດອາເມລິກາໃຊ້ກອງເຮືອຈຳນວນຫຼາຍໄປລາດຕະເວນ ຫຼືວ່າດັກຢູ່ນ່ານ້ຳຂອງປະເທດເວເນຊູເອລານັ້ນ ແມ່ນມີຕົ້ນທຶນເກີດຂຶ້ນເປັນຈຳນວນມະຫາສານ, ເພາະໃນມື້ໜຶ່ງໆນັ້ນ ກອງເຮືອເຫຼົ່ານີ້ແມ່ນເຜົາເງິນໄປມື້ໜຶ່ງ 20 ລ້ານໂດລາສະຫະລັດ, ທ່ານຜູ້ຊົມ. ສິ່ງນີ້ຖືເປັນການລົງທຶນເປັນຈຳນວນມະຫາສານຂອງສະຫະລັດອາເມລິກາ, ເຊິ່ງກໍບໍ່ສາມາດຄາດເດົາໄດ້ວ່າ ການລົງທຶນເຫຼົ່ານີ້ຈະມີຄວາມຄຸ້ມຄ່າຫຼືບໍ່. ອັນນັ້ນຄືຄວາມສ່ຽງຂອງສະຫະລັດອາເມລິກາ ທີ່ເອົາກອງທັບເຮືອນັ້ນໄປລອຍລຳຢູ່ໃນປະເທດເວເນຊູເອລາ ເພື່ອຄອຍລະວັງບໍ່ໃຫ້ປະເທດອື່ນເຂົ້າໄປໃນປະເທດເວເນຊູເອລານັ້ນເອງ. ນອກຈາກນັ້ນ, ອາເມລິກາເອງກໍຍັງໄດ້ສູນເສຍເມັດເງິນເປັນຈຳນວນມະຫາສານ ໃນຕອນທີ່ອາເມລິການັ້ນໃຊ້ກອງທະຫານລັກລອບເຂົ້າໄປຈັບກຸມເອົາຕົວທ່ານມາດູໂຣອອກໄປ. ເພາະຕອນນັ້ນອາເມລິກາເອງກໍໄດ້ໃຊ້ເມັດເງິນເປັນຈຳນວນມະຫາສານ ເພື່ອຊື້ຈ້າງຈອບອອຍບຸກຄົນສຳຄັນ ຫຼືວ່ານາຍພົນຄົນສຳຄັນໃນກອງທັບ ແລະ ບຸກຄົນສຳຄັນ ໂດຍສະເພາະລັດຖະມົນຕີບາງກຸ່ມ ເພື່ອຊື້ຈ້າງຈອບອອຍ ແລະ ໃຫ້ສາມາດເຂົ້າໄປຈັບກຸມທ່ານມາດູໂຣໄດ້ໃນເວລານັ້ນ. ແລະ ສິ່ງທັງໝົດທີ່ອາເມລິກາລົງທຶນໄປນັ້ນ ມາຮອດມື້ນີ້ກໍບໍ່ຮູ້ວ່າຈະຄຸ້ມຄ່າຫຼືບໍ່, ທ່ານຜູ້ຊົມ, ເພາະມີບໍລິສັດພະລັງງານຍັກໃຫຍ່ຂອງອາເມລິການັ້ນ ບໍ່ຍອມ ຫຼືວ່າບໍ່ຢາກສ່ຽງທີ່ຈະເຂົ້າໄປລົງທຶນໃນປະເທດເວເນຊູເອລາ. ເພາະສະນັ້ນ ງານນີ້ກໍຄົງຈະໜີບໍ່ພົ້ນບໍລິສັດຈາກປະເທດຈີນຢ່າງແນ່ນອນທ່ານຜູ້ຊົມ. ສະບາຍດີ.